ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນ ອະຣະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ດ້ວຍພະອົງເອງ. ນະໂມຕັດສະ ພະຄະວະໂຕ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນ ອະຣະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ໂດຍພະອົງເອງ. ສຽງດັງໆເດີ້. ນະໂມຕັດສະ ພະຄະວະໂຕ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນ ອະຣະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ໂດຍພະອົງເອງ. ເອົາກາບສາມເທື່ອ ກາບລົງ ຊ້າໆ ບໍ່ໄວຫຼາຍ ສອງ ສາມ ເອົາໄມກາບອີກໄໝ ຟັງສຽງອາຈານບອກກາບແລ້ວຈຶ່ງກາບລົງເດີ້. ເອົາພ້ອມພຽງ ກາບ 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 ສາທຸໃຫ້ແຮງພ້ອມກັນດັງໆ. ນັ້ນລະ ອັນນີ້ກໍຄືຈົບລົງໄປເນາະ ເອີ້ນວ່າກ່າວຄຳບູຊາພະລັດຕະນະໄຕ. ມີຫຍັງແດ່ພະລັດຕະນະໄຕ? ກໍຄືໄຫວ້ຄຸນພະພຸດ ພະທຳ ແລະກະພະສົງ ເອີ້ນວ່າພະລັດຕະນະໄຕ ສາມຢ່າງ. ສິນຫ້າເດ້ ພາກັນຮຽນມື້ເຊົ້າ ມື້ສວຍນີ້ຮຽນຫຍັງແດ່ ຈື່ໄດ້ບໍ່? ມີຜູ້ໃດໄປລວມ? ເອົານັ່ງຕາມສະບາຍໂລດເດີ້ ເອົາມືລົງກໍໄດ້ ເອົາມືລົງກໍໄດ້. ຜູ້ໃດ ແຕກແຖວ ຈະແຕກແຖວ ຈະແຕກແຖວ ເຂົ້າແຖວຄືເກົ່າ. ຜູ້ໃດຢາກເປັນເດັກດີ ຍົກມືຂຶ້ນຢູ່ໃນນີ້. ເອົາ ໃຜຢາກເປັນເດັກດີບໍ່? ຜູ້ບໍ່ຍົກນີ້ສະແດງບໍ່ຮູ້ເລື່ອງຫຍັງເດ້ນີ້. ເອົາ ໃຜຢາກເປັນເດັກດີແດ່ຢູ່ໃນນີ້? ເອົາ ຍົກມືສູງໆ ສຸດແຂນພຸ້ນແຫຼະ. ເອົາ ຜູ້ຍົກກໍຍົກນຳ. ເອົາມືລົງບາດນີ້ນະ. ໂອ້ ຫຼາຍຢູ່ເດ້ເນາະ. ເພິ່ນວ່າຈັ່ງໃດ? ເດັກດີ ຟັງທາງນີ້ເດີ ເພິ່ນບອກວ່າເດັກດີນີ້ບໍ່ດື້ ເດັກດື້ດີບໍ່? ບໍ່ດີ. ເພາະສະນັ້ນບໍ່ດື້ ຈັ່ງຊິເປັນເດັກດີ. ເຂົ້າໃຈບໍ່? ເຮົາລົມກັນເດີ ປີໜ້າມາອາຈານທີ່ ຢ່າຟ້າວລົມກັນເດີ ຍັງມີເວລາໃຫ້ເຮົາລົມກັນຫຼາຍຢູ່. ຕອນນີ້ເຮົາມາຕັ້ງໃຈຮຽນກ່ອນ. ປານນັ້ນວ່າຢາກໄດ້ວິຊາເມື່ອກີ້ນີ້ ວິຊາກໍຄືຄວາມຮູ້ເດ້ ເຮົາມາຮຽນຮູ້ເດ້ ເພື່ອຈະໄດ້ເອົາໄປໃຊ້ນັ້ນແຫຼະ ເອົາໄປໃຊ້ ການຢູ່ຮ່ວມກັນຊີ້ນະ. ຊິມາທວນຄືນເດ້ບັດນີ້ ທີ່ພະອາຈານເພິ່ນສອນ ເພາະວ່າບໍ່ຢາກຟ້າວໄປບົດໃໝ່ເທື່ອ ເອົາບົດເກົ່າກ່ອນ ຢ້ານຈຳບໍ່ໄດ້ ເຮົາບໍ່ຈື່ເດ້. ເວົ້າເລື່ອງຂອງສິນກ່ອນເນາະ ເພິ່ນສອນບໍ່? ນີ້ ມີຄົນຢູ່ ມີຄົນສອນຢູ່ ສອນເນາະ. ຈື່ໄດ້ບໍ່? ສິນແປວ່າຫຍັງ? ເອົາດີໆໄດ໋ ເອົາສາມະເນນນີ້ ເອົາຊະ. ແປວ່າຫຍັງສິນນີ້? ພວກເຈົ້າ ອາຈານພວກເຈົ້າສອນນະນະ. ເປັນຂໍ້ບໍ່? ຂອງແປມັນຫັ້ນນະ ແປວ່າຫຍັງ ຊີ້ນນີ້ນະ? ເປັນຂໍ້ຝຶກກໍໄດ້ ປະຕິບັດກໍໄດ້. ຟັງທາງນີ້ເດີ. ສຽງຕູ້ນີ້ເວົ້າຈົນຄໍແຫ້ງຄໍແຕກເລີຍ. ໄດ້ຍິນບໍ່? ໄດ້ຍິນເນາະ. ສຽງສົດຊິແຮງກວ່າຊ້ຳເນາະ. ອີເຕ້ຍນັ້ນນະ ອີເຕ້ຍນັ້ນນະ ມານັ່ງຂ້າງຊຽງເລີຍນີ້ໄວ້ ອີເຕ້ຍນະ. ພໍ່ອາຈານຊິເວົ້າເລື່ອງສິນໃຫ້ຟັງເດີ. ຖ້າຖາມຄືນລະຕອບໃຫ້ໄດ້ເດີ ຈື່ຊ່ວຍກັນເດ້ ເຮົາຈັ່ງຊິຮູ້ເດ້. ເພາະວ່າຢາກເປັນເດັກດີ ເຮົາຕ້ອງມີຄຸນນະທຳຂອງຄວາມເປັນເດັກດີເດ້. ຖ້າຢາກເປັນຄົນດີ ເຮົາຕ້ອງມີຄຸນນະທຳຂອງຄວາມເປັນຄົນດີເດ້. ຖ້າເຮົາບໍ່ມີສິ່ງເຫຼົ່ານີ້ ເປັນຄົນດີບໍ່ໄດ້ເດ້. ເຮົາຕ້ອງຮູ້ກ່ອນ ເລື່ອງຂອງສິນກ່ອນ. ສິນແປວ່າຫຍັງ? ສິນແປວ່າຄວາມປົກກະຕິ. ຈື່ໃສ່ກັນເດີ. ແປວ່າຄວາມປົກກະຕິ ຫຼືວ່າເປັນຊື່ຂອງຄວາມຕັ້ງໃຈເວັ້ນ ຫຼືວ່າເຈດຕະນາທີ່ຈະງົດເວັ້ນ ເອີ້ນວ່າສິນ. ເຂົ້າໃຈບໍ່? ຄວາມປົກກະຕິ ຫຼືວ່າຄວາມງົດງາມກໍໄດ້ ທາງກາຍວາຈາ ເປັນສ່ວນຂອງສິນຫ້າ. ມີຢູ່ຂໍ້ ຫ້າຂໍ້. ສິນຫ້າຂໍ້. ລອງເຮົາຟັງເບິ່ງວ່າມີຫຍັງແດ່ໃນຫ້າຂໍ້ ແລ້ວໃຫ້ຈຳຊ່ວຍກັນ. ຊິຖາມຄືນແລ້ວໃຫ້ຕອບໃຫ້ໄດ້. ຕອບບໍ່ໄດ້ກໍໃຫ້ໝູ່ທາງຂ້າງຊ່ວຍເນາະ. ເມືອເຮືອນມື້ນີ້ ໃຫ້ໄດ້ທຳມະເມືອນຳ. ຈື່ບໍ່ໄດ້ກໍຈື່ຂໍ້ໜຶ່ງກໍຍັງດີ. ເອົາບໍ່? ເອົານັ້ນເນາະ. ເພາະວ່າຖ້າຜູ້ໃດຈື່ໄດ້ ຊິມີຂອງແຈກໃຫ້ຢູ່ທາງຫຼັງ. ເພິ່ນມີຂອງດີໃຫ້ມື້ນີ້. ໄດ ຖ້າຜູ້ໃດຈຳບໍ່ໄດ້ລະ ຊິວ່າຈັ່ງໃດ? ບໍ່ໄດ້ກິນເລີຍ. ເອົາ ຈື່ໃໝ່ເດີ. ສິນແປວ່າຄວາມປົກກະຕິ. ເວົ້າດັງໆ. ສິນແປວ່າຄວາມປົກກະຕິ ຫຼືເປັນຊື່ຂອງຄວາມງົດເວັ້ນ. ງົດເວັ້ນຈາກຫຍັງ? ຈາກການທຳບາບທັງປວງ. ຈື່ແບບນີ້ກໍໄດ້. ງົດເວັ້ນຈາກການເຮັດບາບ ເອີ້ນວ່າສິນເນາະ. ສາມະເນນກໍຈື່ເດີ. ສາມະເນນກໍຢູ່ນຳກັນໄດ໋ ຊິຖາມສາມະເນນພ້ອມໄດ໋ນີ້. ຮຽນນຳກັນໄດ໋ ບໍ່ແມ່ນວ່າໃຫ້ແຕ່ພໍ່ອອກເດ້. ສາມະເນນກໍໃຫ້ຈື່ນຳ ເພາະວ່າເຮົາກໍຊິໄດ້ສຶກສາໄປນຳກັນ. ເອົາ ສິນແປວ່າຄວາມປົກກະຕິ ກໍຄືຂໍ້ທີໜຶ່ງ ຄືຫຍັງ? ປົກກະຕິຫຍັງ? ປານາຕິປາຕາ ເຄີຍໄດ້ຍິນບໍ່? ເວລະມະນີ ສິກຂາປະທັງ ສະມາທິຍາມິ ແປວ່າ ເອົ້າ ສິນສາມະເນນເດ້ນີ້. ສິນສາມະເນນ. ເອົ້າ ພຸ້ນນະ ສາມະເນນນ້ອຍ ຕອບສິນເຈົ້າໄດ້ນີ້ ຈື່ບໍ່? ເອົາ ຊ່ວຍກັນ ຊ່ວຍກັນ ບໍ່ເປັນຫຍັງ ຊ່ວຍກັນເດ້. ແມ່ນຊະບໍ? ເອົາດີໆ ເອົາດີໆ ເອົາດີໆ. ຢ່າຟ້າວ ຢ່າຟ້າວ ມິດກ່ອນເດ້. ຄັນຖາມບໍ່ໄດ້ລະວັງ ພວກເຈົ້ານະ. ເອົາ ຕອນນີ້ຖາມສາມະເນນກ່ອນ. ສິນຂໍ້ໜຶ່ງວ່າຫຍັງເມື່ອກີ້ນີ້? ແປວ່າ ຄືວ່າ ແປວ່າ ສິກຂາປະທັງ ສະມາທິຍາມິ ແປວ່າ ສະມາທານ ແປວ່າຖືເອົາປະຕິບັດ ຫຼືວ່ານຳໄປສຶກສາ. ສິກຂາ ແປວ່າສຶກສາ. ເອົາ ຟັງເດີ ຜູ້ໃດ ສາມະເນນ ບອກອອກເດີ ໄດ້ຍິນຢູ່ບໍ່ ອາຈານເວົ້ານີ້? ຊິໄດ້ມານັ່ງທາງໜ້າໄດ້ ທາງຫຼັງນັ້ນນະ ລວມກັນນະ. ມີເວລາພວກເຈົ້າບໍ່ຫຼາຍເດ້ນີ້ ໜ້ອຍດຽວໜຶ່ງເດ້ນີ້. ຊິບໍ່ໄດ້ເວົ້າຫຼາຍ ເວົ້າໜ້ອຍໜຶ່ງໃຫ້ຟັງ. ແລ້ວຊິມີຂອງແຈກໃຫ້ ສຳລັບຜູ້ທີ່ຕອບຄຳຖາມໄດ້ກ່ອນ. ສິນຂໍ້ໜຶ່ງກໍຄືເຈດຕະນາງົດເວັ້ນຈາກການຂ້າສັດ. ເອົາຈື່ສ່ຳນີ້ກ່ອນກໍໄດ້. ເຈດຕະນາ ແປວ່າຫຍັງ? ເຈດຕະນາ ເຈດຕະນາແປວ່າຫຍັງ? ເຈດຕະນາ ຮະ? ເຈດຕະນາ ເຈດຕະນາຄືຄວາມຈົງໃຈ ຫຼືວ່າຕັ້ງໃຈຈະງົດເວັ້ນເດີ. ຈື່ບໍ່? ເຈດຕະນາແປວ່າຄວາມຕັ້ງໃຈ. ຂໍ້ທີໜຶ່ງ ເຈດຕະນາ ງົດເວັ້ນຈາກການຂ້າສັດ. ເອົາ ເວົ້າພ້ອມກັນ. ເອົາໃໝ່ ພ້ອມພຽງ. ເຈດຕະນາ. ເອົາໃໝ່ ບໍ່ຟ້າວ ບໍ່ຟ້າວເວົ້າ ໃຫ້ມັນພ້ອມກັນໄດ໋. ເຈດຕະນາ ງົດເວັ້ນຈາກການຂ້າສັດ. ເອົາຈື່ສ່ຳນີ້ກ່ອນກໍໄດ້ ບໍ່ຈື່ຫຼາຍ. ສິນຂໍ້ທີ 2.